ເອົາ ສະບາຍດີພີ່ນ້ອງ ມາຮອດໄທແລ້ວພີ່ນ້ອງເອີຍ ພັກຜ່ອນມື້ນີ້ ນອນຢູ່ເຮືອນອ່າວພີ້ເນາະ ອ່າວກໍບໍ່ແມ່ນທຳມະດາເດ້ພີ່ນ້ອງ ໄວລຸ້ນ ເບິ່ງເນາະພີ່ນ້ອງ ຂອງອ່າວກໍໄດ້ພຸ້ນນະ ພຸ້ນນະ ໂຕເພິ່ນນະເລີ່ມມາດໆເດ້ ທາງຫຼັງນີ້ກໍໄດ້ ເຫັນບໍ່ ເຄື່ອງເພິ່ນນີ້ ເຈາະລຽນເປັນແຖວ ໄວລຸ້ນ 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 50 ປາຍປີເນາະ 60 ພຸ້ນແຫຼະ 70 ແລ້ວ 70 ເລີຍເນາະ ເບິ່ງຂີ່ລົດເດີ ເບິ່ງຂີ່ລົດນະເນາະ ບໍ່ແມ່ນທຳມະດາ ເອົາ ເຈົ້າບໍ່ເງິນ ຂີ່ລົດໃຫຍ່ຂີ່ໃດນະນີ້ ມາ ກິນລະ ອັນນັ້ນຢາບຳລຸງກະດູກພີ່ນ້ອງເນາະ ຊື້ຢູ່ໂຮງໝໍ ບຳລຸງກະດູກ ບຳລຸງຮ່າງກາຍ ນອນສະບາຍເນາະ ປວດຕົນບໍ່ປວດໂຕພີ່ນ້ອງ ອັນນີ້ກໍພັກຜ່ອນພີ່ນ້ອງເອີຍ ມື້ອື່ນພຸ້ນລະ ໄປໃສກໍໄດ້ ມື້ຮືມື້ຕຶງພຸ້ນລະ ເມື່ອຍ ນອນພັກຜ່ອນກ່ອນເນາະ ໄປຊອກຄົ້ນຄວ້າເບິ່ງລົດວ່າມັນຢູ່ໃສແທ້ ຄັນທີ່ມັກເນາະ ຊື້ລົດແລ້ວເພິ່ນຍັງຍາກບ່ອນໄວ້ພີ່ນ້ອງເອີຍ ຈັກຊິໄວ້ໃສ ລ່ວງໄວ້ສະບາຍ ບາງມື້ກໍຄັນດຽວ ແລ່ນວຽນເປັນ ແລ່ນເຮືອນໄດ້ ແລ່ນເຂົ້າຫ້ອງ ເຂົ້າໄປເຊົ່າເຮືອນຢູ່ກຸງເທບເດີພີ່ນ້ອງ ເວົ້າຊິໄປເຊົ່າຫ້ອງຢູ່ກຸງເທບພຸ້ນແຫຼະ ບໍ່ຊັ້ນບໍ່ນະ ສຸດທ້າຍຢູ່ຊົນບູລີພຸ້ນ ລູກເຄີຍໄປຫຼືບໍ່ ຊົນບູລີເດ້ ເຄີຍໄປຫຼືບໍ່ ກໍຂ້ອຍຫາໄປແຫຼະ ບ່ອນໜຶ່ງເພິ່ນຢູ່ພະລາມ 3 ບ່ອນໜຶ່ງເພິ່ນຢູ່ລາດພ້າວຊອຍ 101 ມັນມີແຕ່ພີ່ນ້ອງລາວເດີ ເຕັມຢູ່ກຸງເທບ ເຂົາເຈົ້າມາທຳງານ ໂອ້ ເຂົາເຈົ້າໄປ ອັນ ເຂົາເຈົ້າຫຼັ່ງມາເຮັດງານ ຈີນນະ ໄປທີ່ຂະເໝນ ຈີນມັນອັນນີ້ເດ້ ເຈົ້າເອີຍ ເຈົ້າບໍ່ໄດ້ຍິນຂ່າວບໍ່? ອ້າວ